ເປີດເລີຍ. ໂທ້ ພີ່ນ້ອງເອີຍເນາະ ຮຽບຮ້ອຍ ເພິ່ນເທບາດນີ້. ອ້າຍແດງກໍຊິກັບແລ້ວ ພີ່ນ້ອງເອີຍເນາະ. ໂທ້ ນະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມາພົບມາພໍ້ກັນໃນຊ່ອງບ່າວນົງຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຮຽບຮ້ອຍ ທາງອ້າຍແດງ ກັບເລີຍບໍ່? ເອົາ ນີ້ກະພຸ້ຍເດ້ ເມືອ ໝູ່ໂຈມໄປເດ້ນີ້ ໂຈມໄປກໍແລ້ວເດ້ເນາະນີ້. ຂາຍເຈົ້າຂອງຄືນເນາະ. ເມືອຂາຍຢູ່ຊະ ຢູ່ ເມືອຂາຍຢູ່ກຳກອກພຸ້ນອີກເນາະ. ຄົນລະຄັນບໍ່? ເງິນໃຜເງິນມັນແຫຼະເນາະ. ຊ້ຳແລ້ວນີ້ກະໝົດກ່ອນ ພີ່ນ້ອງເອີຍ ເງິນ. ເພາະວ່າບໍ່ໄດ້ນອນ ນອນເອົາຕິອ້າຍແດງ. ເອົາ ເຈົ້ານອນຜູ້ດຽວເຈົ້າ ເຈົ້າກໍບໍ່ເປືອງເຈົ້າ. ນີ້ໄລ່ເລີຍບໍ່? ຫັກຄ່ານ້ຳມັນຕ່າງບໍ່? ເຮັດແນວນັ້ນບໍ່? ຜູ້ໃດຄືວ່ານ້ຳມັນລົດໃຜມັນ ຈົບ. ນີ້ເງິນຮອດນັ້ນ ເງິນຮອດ ໂອ້ຍ ຊິເປັນຫຍັງມ່ວນ. ເໝືອນເນາະ ເນາະ. ບໍ່ກໍເອົາເອື້ອຍມາ. ໂອ້ ໄປຕັດ ແນວຕັດໄມ້ນະ. ຂອງໃຜ ອ້າຍແດງຫວາ? ເຄື່ອງມືຄົບເນາະ. ຫ້ອຍໆ ຕຳກັນເລີຍບໍ່? ເຄື່ອງຫຼາຍແທ້. ນັ້ນ ອັນດຽວ. ເຈົ້າບໍ່ໄດ້ເອົາມາບໍ່ຈັກ ຕົວນັ້ນຂອງຂ້ອຍ. ໝື່ນໜ້ອຍ ແບບນີ້ ໝື່ນ. ໝື່ນກໍໝື່ນແຫຼະ. ເຈົ້າໄປເບິ່ງໂລດນະ ຂີ່ລົດໄປເບິ່ງ ຕົວໃດຕົວໃດ. ຈົກເອົາໂລດເນາະ. ເປັນໃສ່ກະສອບບໍ່? ຈະໃສ່ກະສອບ. ຈື່ຢູ່ ມື້ນັ້ນມີສາຍ ສາຍໄຟ ກໍມີອັນນີ້ ມີຕົວນີ້ ແລ້ວກໍມີໝື່ນ ໝື່ນບໍ່ເຫັນ. ໝື່ນຂອງຂ້ອຍອັນໜຶ່ງ ຊື້ມາ ຫຼືວ່າມີ ຫຼືວ່ານ້ອງເບິ່ງບໍ່ລະອຽດ. ໄປເບິ່ງໃໝ່ເບິ່ງຕູນ. ເຈົ້າຫັ້ນໄປເບິ່ງນຳກັນ ໄປ ໄປ ໄປເບິ່ງ. ຂີ່ລົດຕົວນີ້ລະໄປ. ຂີ່ລົດນີ້ມ່ວນເລີຍ ຂຶ້ນຂ້ອຍນີ້ຄັກນີ້ແຮງດີ. ເຊົາ ເມື່ອຍ ຂ້ອຍຂັບລົດ ເມື່ອຍ ເມື່ອຍ. ໂອ້ ແຕ່ໂທລະສັບກໍຕົກ. ລົດພຸ້ນມາພົວດູໜ້ອຍແດງ ມັດດີໆເດ້ ເກັ່ງໄປທຸນບໍ່ໄດ້ເດ້. ບໍ່ເກັ່ງບໍ່ໄປ. ເມືອທາງນີ້ບໍ່ ຫຼືທາງນີ້? ເມືອທາງນີ້ ສົ່ງເຄື່ອງ. ກໍເມືອທາງມັນກຳກອນ ມັນໄກເດ້ທ່ານ. ເມືອທາງນີ້ໄກກວ່າເລາະ. ໂອ້ຍ ໄງມາຖີບ. ບໍ່ຫຼາຍກໍຫົດແຄ່ນີ້ ຫົດ. ນັ້ນ ຄັນໄປເອົາໄມ້ຢູ່ເຮືອນ ຢູ່ບ້ານເດີ ບໍ່ແມ່ນຢູ່ນາໃດ. ຢູ່ບ້ານພຸ້ນຫວາ? ເອີ ຢູ່ຫັ້ນໄດ້ ເຂົາເມືອງຫຍັງ. ໂອເຄ ມາແລ້ວກໍລົດຈອດຢູ່ທາງ ຈອດຢູ່ທາງເນາະ ຈັບໄວ້ຫັ້ນເນາະ. ເອົາໄປເລີຍ. ຢູ່ບ້ານບໍ່ໄດ້ນັ້ນເນາະ. ບໍ່ໄດ້ຢູ່ນາ ບໍ່ໄດ້ຢູ່ບໍ່? ບໍ່. ພັກຜ່ອນແດ່. ແບ້ໝົດຫຼືບໍ່ແບ້? ໝົດແລ້ວ ໃຫ້ສ່ຽວໝົດ ສ່ຽວກະດາດ. ເອີ ຄັນບໍ່ກໍຕາຍກ້ຽງພີ່ນ້ອງເອີຍ. ໄປຕອນນັ້ນເຮັດເຮືອນນ້ອງເດີມ ແລ້ວຈັກໜ້ອຍກໍຕາຍ ຈັກໜ້ອຍກໍຕາຍ. ຈັກໜ້ອຍກໍຕາຍ ຈັກໜ້ອຍກໍຕາຍເລີຍພີ່ນ້ອງເອີຍ. ແບ້ ຢູ່ມັນຍາກ ມັນໄລ່ຕີໄລ່ຟັນ. ໂອ້ຍ ອີ່ຫຼີເດ້ແບ້ ມັນຂີ້ດື້. ລ້ຽງແບ້ນີ້ຕ້ອງເຮັດຄອກດີໆເນາະ ບໍ່ມັນຂີ້ດື້ ມັນໄປໂລດຊອກແລກແຊກເດ້ ມັນບໍ່ໄດ້ຢູ່ກັບທີ່ເດ້. ມັນລັກໄປກິນ ນະ. ເອົ້າ ມັນກິນນ້ຳແລ້ວ ຫົວມັນປ້ອນເຂົ້າຢູ່ນະ ມັນອອກມາລອກແລກລອກແລກ ເອົ້າ ໂອ້ ແລ່ນແລ້ວ ແລ່ນໄປພຸ້ນເລີຍບໍ່? ໂຍດແລ້ວແບ້ ຂີ້ດື້ວ່າແບ້ ມາຕອນນັ້ນແຫຼະ ໝໍນັ້ນພົນວ່າ ແບ້ມັນບໍ່ໄດ້ຮຽນເດ້ ມັນບໍ່ມີຫົວໃຈ ພີ່ນ້ອງເອີຍ ຊ່າງເວົ້າ ໝໍພົນ ແບ້ມັນບໍ່ໄດ້ຮຽນເດ້ ມັນລັດທາງເລີຍ ບີບແກກໍເຊີຍແຫຼະ ຊ້ຳຊິບີບແລ້ວ ມີແຕ່ວັນຈັນເນາະ ແມ່ນ ຈຶ່ງມາຕຽມ ວັນຈັນ. ມີແຕ່ມື້ອື່ນ ມື້ຮືຊິວ່ານັ້ນພີ່ນ້ອງເອີຍ ຊິໂທຫາທາງໝໍພອນເພິ່ນ ສີລະວັດ ທາງສີລະວັດເພິ່ນມາສູດ ເພາະວ່າເປັນເຮືອນຊ່ວຍເຫຼືອເດ້ ເປັນບໍ່ເຮືອນແບບເຮືອນເຂົາເອງ ເຮືອນບໍ່ຕູນເອງ ເຂົາເຈົ້າກໍຊິເຮັດຕາມຮີດຄອງເຂົາ. ມາ ກັບອັນນີ້ ໂດຍ ໂດຍ ຄັກອີ່ຫຼີເນາະ ລົດໃຜນີ້ ລົດໃຜນີ້ ລົດນ້າບ່າວ ເປັນລົດເຈົ້າ ລົດໄທບໍ່? ລົດນ້າບ່າວ ແຕ່ວ່າດົນແລ້ວນີ້ ແຕ່ສະໄໝນ້ອງຮຽນ ເຄີຍແບບເອົາໄປຂີ່ຕະຫຼອດ ເຮົາບໍ່ມີລົດເດ້ ໂຄລາວ ໂດຍ ເພິ່ນກໍໃຫ້ຂີ່ ໂຊນິກເດ້ເນາະ ແຕ່ນີ້ເນາະ ແມ່ນໆ ຄືໂຊນິກເລີຍ ຮຽນຢູ່ທ່າແຕງ ຕົວນີ້ບໍ່? ໂດຍ ສະໄໝຍັງຢູ່ບ້ານເກົ່າແຕ່ກີ້ກໍ ແຕ່ກີ້ຈະຮຽນຢູ່ທ່າແຕງບໍ່? ແມ່ນ ໂອ້ ບໍ່ໄກໆໜຶ່ງ ແຕ່ທົ່ງຍາວ ແຕ່ທົ່ງໂກງ ທົ່ງໂກງພຸ້ນໄປ ບໍ່ໄກໆເນາະ ໄກ ຊ່ຳຈະຈົບ ມ.7 ພີ່ນ້ອງ ຖືວ່າສູ້ຊົນຂະໜາດເດ້ ຂີ່ລົດນີ້ແຫຼະ ບໍ່ຮູ້ຂັບອີກເດ້ ເຮັດລົ້ມກໍຫຼາຍເທື່ອ ມັນມອດກາງທາງ ກາງຄອຍກໍຫຼາຍເທື່ອ ໂດຍສະເພາະຢູ່ຄອຍປາສາດອອນຊານ ມີນັ້ນອີກເນາະ ມີຕຸກແອ ມອດຢູ່ຫັ້ນແລ້ວກໍຈອດຈຶກ ປາດ ຢູ່ກາງປາສາດເລີຍ ໃຫ້ເຮົາຢ້ານອີກ ບໍ່ຢ້ານດອກ ກະພຸຍ ໄປມ້ຽນກະພຸຍກ່ອນ ມານີ້ ກະລຸມ ລອງໄປແປລະບາດ ຕົວກະພຸຍແປກູແດງຕົວ ມັນກະພຸຍໃຜຕອນ ພຸຍເຈົ້າ ນີ້ກະພຸຍແດງ ຕອນພຸຍເຈົ້າ ອັນນີ້ກະພຸຍນ້າສາວ ກະພຸຍນ້ອງຊາຍຫັ້ນ ຢ່າງນັ້ນລະເອີຍ ຢ່າງໃຫ້ເດັກໃຫ້ດາເນາະ ເອົາແມ່ມວຍກູມວຍ ເຮົາກໍປະຢູ່ນີ້ເດ້ ຈັ່ງນັ້ນເຂົາໃຊ້ເນາະ ປະຢູ່ນີ້ບໍ່ໄດ້ບໍ່? ນີ້ກໍເຮືອນພີ່ນ້ອງຕິ ພີ່ນ້ອງ ກໍປະຢູ່ນີ້ ໄປໂຈມຊັ້ງແຕ່ຮອດເຮືອນພຸ້ນນີ້ ຍາກ ໄປປະຢູ່ເຮືອນອ້າຍຫັ້ນ ໄປກ່ອນເດ້ ໂອເຄ ຮຽບຮ້ອຍພີ່ນ້ອງເອີຍເນາະ ໂຕນີ້ນີ້ ກຶ່ງອອກບໍ່ໄດ້ພີ່ນ້ອງ ໃຫຍ່ ຕັ້ງນີ້ກໍໄດ້ ບໍ່ເປັນຫຍັງດອກ ເພາະວ່າເຮົາກໍເທ 350 ຕັ້ງນີ້ກໍເທ ໂຕນີ້ກໍຂຸດພີ່ນ້ອງເອີຍ ແລ້ວລະບໍ່ເຈາະນ້ຳ ໄວ້ຫຼາຍໆເດີ ຍັງ ຍັງບໍ່? ຍັງປະມານ 10 ປາຍແມັດ ເຈາະ 10 ປາຍແມັດ ແມ່ນ ເອົ້າ ຊຳມັນຍາກແທ້ ຈັກມື້? 2 ມື້ກັບມື້ນີ້ ອ້າວ ຄືວ່າຍາກໄດ້ແຕ່ 10 ປາຍ ນ້ອງຫັ້ນ 3 ມື້ແລ້ວ 3 ມື້ ຈັ່ງວ່າຂ້ອຍຖາມນ້ອງ ຈັກແມັດ ຫຼືວ່າປະມານ 10 ປາຍແມັດ ຫວຽດບໍ່? ຄົນຫວຽດ 10 ປາຍແມັດ ເທົ່າໃດລະຊິເຈາະໃຫ້ເຈົ້າ? 9 ລ້ານ 9 ລ້ານ 9 ລ້ານຖ້ວນນີ້ ແມ່ນ 9 ລ້ານຖ້ວນ ສ່ຳນ້ອງ ນ້ອງ 9 ລ້ານ 9 ລ້ານຄືກັນ ແຕ່ວ່າຂຸດ ເພິ່ນຊິເອົາເທົ່າໃດ ມັນເລິກ ຄວາມເລິກ? 45 45 ແມ່ນ ເວົ້າກັນບໍ່? ແມ່ນ ໂອ້ ເລິກອີ່ຫຼີເນາະ 45 ເລິກ ນ້ອງມີແຕ່ 38 ເອງຕາມນະ ຫຼືວ່າບ່ອນເລິກ ບ່ອນນ້ຳບໍ່ສະອາດ ຄືນ້ອງຫັ້ນມັນ ຄັນເລິກລົງຫາ ມັນຈົກລົງໄປເດ້ ມັນເຈາະລົງໄປຮອດ 2 ແມັດບາດນີ້ 2 ແມັດຫັ້ນ ມັນມີແຕ່ຫີນຫັ້ນນະ ມັນບໍ່ມີນ້ຳຫັ້ນເດ້ ມັນເລີຍຢຸດ ມັນວ່າ ມັນສ່ຳນີ້ແລ້ວ ມັນວ່າ ຄັນຈະຊິລົງໄປອີກນີ້ ມີແຕ່ນັ້ນໂລດແຫຼະ ມັນວ່າ ມີຫີນນັ້ນດິນນັ້ນອີກ ມັນວ່າ ຫຍັງຄືວ່າ ຄຳຫັ້ນນະ ນ້ຳຄຳມັນ ເປັນນ້ຳຄຳ. ເອີ. ພາສາເຮົາເອີ້ນວ່ານ້ຳຢາງ. ເອີ ມັນບໍ່ເປັນຕາກິນມັນວ່າ. ແມ່ນ. ເອີ ມັນຮອດຊັ້ນຕອນນັ້ນບໍ່ແຊບແລ້ວມັນວ່າ. ມັນຮອດຊັ້ນຕອນນີ້ກໍຖືວ່າສ່ຳນີ້ກໍເອົາແລ້ວມັນວ່າ. 38 ພີ່ນ້ອງ. ໂອ້ 45. 45 ແມັດ. ແຕ່ມັນກໍເບິ່ງກ່ອນ ບ່ອນມັນຍາກ 50 60 ແລ້ວວ່າຕົວເອງຊິເຈາະ ມັນບໍ່ຮອດໄດ໋ເນາະ. ເອີ ບ່ອນມັນງ່າຍ 30 ປາຍເນາະ ກໍໄດ້. ມັນແລ້ວແຕ່ມັນນະ ມັນກໍວ່າຢູ່ ຄັນວ່າມັນບໍ່ໄດ້ 40 ມັນວ່າ 50 ກໍໄດ້. ແຕ່ບັດເຮົາເຈາະໄປນີ້ ມັນວ່າຄັນເຈົ້າຢາກໄດ້ລື່ນຫັ້ນ ເຈົ້າກໍເສຍຕັງ ມັນວ່າ. ແຕ່ວ່າມັນວ່າສ່ຳນັ້ນເດ້ ມັນວ່າ ລື່ນຫັ້ນມັນກໍບໍ່ມີແລ້ວນ້ຳ ມັນເຄີຍເຈາະເດ້. ລື່ນຫັ້ນຈະເຈາະໄປເປັນຫີນ ຫຼືວ່າເປັນ ໄດ້ປະມານ 30 ປາຍແມັດກໍອອກແລ້ວນ້ຳ. ອອກແລ້ວນີ້. ເອີ ມັນກໍຊິໄດ້ຫັ້ນເນາະ ດິນນ້ອງຢູ່ຫັ້ນ. ເອີ ມັນຊິໃກ້ກັນເດ້ ມັນກໍອອກແລ້ວນະ. ເອີ ຮຽບຮ້ອຍ ສາມມື້ ລອງເບິ່ງ ສາມມື້ແລ້ວດອກ. ທັນແລ້ວ ທັນແລ້ວ ມື້ອື່ນ ມື້ອື່ນ ມື້ແລ້ວ ມື້ອື່ນ ມື້ຮື. ປະມານນັ້ນເດ້ ເພາະວ່າມື້ພໍດີແລ້ວ ພໍດີ ພໍດີພວກນີ້ເອົານ້ຳເລີຍ ພໍດີຕໍ່ນ້ຳຢູ່ນີ້ເອົາ. ວັນຈັນ. ວັນຈັນຕັ້ງເສົາ ຕໍ່ໄປເລີຍ. ຢ່າໄປໃສ່ເດີ ມາຊ່ອຍອ້າຍເດີ. ໂອ້ ຫາແຕ່ຕອນນີ້ເລີຍບໍ່? ແມ່ນ. ເອີ ບອກໃຫ້ນ້ອງເດີ ໝົດທຸກຄົນເລີຍເດີ. ເອີ ບໍ່ໄດ້ຫາຫຼາຍຄົນເດ້. ສະບາຍດີເດີ. ໂດຍ. ບໍ່ໄດ້ຫາຫຼາຍຄົນ ຫາແຕ່ອ້າຍນ້ອງ ລູກປ້າ ລູກລຸງ ໝົດ. ປະມານ 20 ຄົນກໍພໍແຫຼະ. ໄດ້ຢູ່ບໍ່ 20 ຄົນ ອ້າຍນ້ອງເຮົາ? ໂອ້ ບໍ່ໄດ້ບໍ່? ບໍ່ວ່າພວກອ້າຍເດ້ ມາຫຍັງກໍໄດ້ຢູ່ຕິ ຊ່າງກໍສີ່ຄົນ ອ້າຍກໍຫາເອົາ ບໍ່ເຈັບ ບໍ່ພົນ ບໍ່ພູວົງ. ຊິມາທັນຢູ່ບໍ່? ອ້າວ ບໍ່ເຈັບ ບໍ່ພົນ ພູວົງກໍຢູ່ນີ້ເນາະ. ບໍ່ພົນ ບໍ່ພົນບໍ່? ບໍ່ພົນກໍນອນຢູ່ສວນໄປນອນ. ຍໍຕອນປະມານ 8 ຫຼື 9 ໂມງເນາະ. ປະມານນັ້ນນັ້ນແຫຼະ ເພາະຊິໄປຍໍແຕ່ 6 ໂມງ ຊ່າງບໍ່ທັນຕື່ນດອກ. ຄືແຖວບ້ານຫັ້ນ ເຂົາຍໍນະ ແຕ່ 6 ໂມງແລ້ວເຂົາຍໍ. ໂອ້ ມັນບໍ່ທັນດອກ ຊ່າງມັນບໍ່ທັນຕື່ນດອກ. ເອີ. ແຕ່ເພິ່ນກໍຍັງບໍ່ທັນໄດ້ອອກ ເຂົາຍໍເລີຍ. ໂອ້ ບໍ່ ມັນ ຄັນວ່າ ເພິ່ງວ່າງຄັບ 9 ໂມງ 9 ໂມງຂຶ້ນໄປ ມັນບໍ່ໄດ້ນະ. ເອີ 9 ໂມງລົງມາໄດ້. ໄດ້. ເພາະວ່າຕາມເຮົາຖືໃນນັ້ນ. ຄັນຄົນບໍ່ຫຼາຍກໍຢ້ານບໍ່ໄດ້ ເສົາໄດ້. ເຫັນບໍ່? ເອີ ເສົາ. ໂອ້ຍ 10 ຄົນໂຈມຍັງໄດ້ ພວກໂຈມ ເອີ ຫັ້ນເຮືອນກໍສ່ຳກັນນັ້ນແຫຼະ. ນີ້ເສົາ ນ້ອງເສົາ ເສົານ້ອງກໍສ່ຳກັນ 10 ກໍ 10 ຄົນ 10 ປາຍ. ບັດໂຕໂຈມຂຶ້ນຫັ້ນ ໂຕເຮົາເຮັດນີ້ນະ ປະມານ 10 ປາຍຄົນ 20 ນີ້ແຫຼະ. ເອີ ມີເອົາຄົນສູງນະແນ່ນະ ແລ້ວກໍຫາໄມ້. ນີ້ນະ ຄົນສູງ ຊາວບ້ານມີແຕ່ຄົນເຕ້ຍໆ ມີແຕ່ນ້ອງມາເຮັດຄົນສູງ. ບໍ່ ມີແຕ່ເຕ້ຍ ໆ. ເພາະວ່າມື້ນັ້ນບ່າວຕຽງໄດ້ຢູ່ຊ່ອຍ ລາວສູງແດ່ເລີຍ. ເອີ ເລີຍຮະ ຍ້ອນເຮືອນອ້າຍເດ້ ຫາຄົນສູງແດ່ໜ້ອຍໜຶ່ງຫັ້ນນະ ຜູ້ໜຶ່ງຫຼືສອງຫັ້ນນະ ມັນຈັ່ງຄຶ່ງໄດ້ເດ້. ນີ້ກໍຈັກຊິຫາໃຜເນາະ ຄົນສູງໆ ຄັນບໍ່ເອົາໝໍ ອ້າຍພວງແຫຼະ ອ້າຍພະວົງ ແລ້ວກໍບ້ານເຮົາໝໍລື່ນ ໄດ້ແຮງນະ ໝໍເກ ໝໍເກ ໝໍເອກ. ເອີ ເອົາຄົນສູງໜ້ອຍໜຶ່ງ ເພາະວ່າເວລາເຮົານີ້ຄົນຕ່ຳນີ້ຊິໄດ້ຢູ່ນີ້ ມັນນີ້ເນາະ ບັດເວລາຄົນສູງເຂົາຊິດຶງຂຶ້ນນັ້ນເດ້ ດັນເອົາ. ແຕ່ກໍມີໄມ້ເດ້ ໄມ້ເຊີງໄຟກໍມີ. ເອີ ນ້ອງຊິຖາມ ຍໍນີ້ເຮົາກະກຽມຫຍັງແດ່ນີ້ ອຸປະກອນ ໄມ້ເຊີງໄຟບໍ່? ເອີ ເຊີງໄຟ ຫຼືວ່າໄມ້ເສັ້ນກໍໄດ້? ຄັນມີໄມ້ເສັ້ນກໍດີ ໄມ້ແປ້ນກໍໄດ້ ແຕ່ວ່າຢ້ານມັນແຕກບໍ່? ມີຢູ່ໄມ້ເສັ້ນ ຊິເອົາໄມ້ເສັ້ນອ້າຍມາໃສ່ກ່ອນ. ເອີ. ບໍ່ໄດ້ເພຕິ ຍໍຊິ ມັນກໍບໍ່ເພດອກ ເຮົາຕໍ່ ອ້າຍກໍໄປຊື້ເລີຍ ອ້າຍຂອງນ້ອງເຂີຍນີ້ ຊື້ເລີຍ ຊື້ແລ້ວແນວມັນເອົາຕໍ່ ອ້າຍໄປເອົາເສັ້ນອ້າຍກ່ອນບໍ່? ພຸ້ນເຮືອນແລ້ວໄປປະເລີຍ. ອໍ. ຄັນບໍ່ ຮະ ບໍ່ເຜື່ອເນາະ. ອ້າວ ກໍບໍ່ຮູ້ແລ້ວຈັກມື້ໃດເນາະ ເຮົາກໍບໍ່ໄດ້ນອນເນາະ ນອນເຝົ້າແມ່ນບໍ່? ນ້ອງກໍບໍ່ໄດ້ບອກເດ້ວ່າ ເອີ ຈັກມື້ໃດຫັ້ນນະ ແຕ່ວ່າອ້າຍກໍບໍ່ໄດ້ນອນເຝົ້າ ຢ້ານຕິບັດນີ້. ຈັກໂຕ? 38 ອ້າຍ 18 ເສົາເດ້. ເພາະວ່າມື້ອື່ນນີ້ໄປກັບອ້າຍວົງ ບາງເທື່ອແວ່ກໍ ເສົາໜຶ່ງ ເອົາກັບອ້າຍເລີຍ ຊິຊື້ກໍ ຢູ່ເທິງພຸ້ນ ແລ້ວກໍກັບໄປອີກ ແກະອອກແລ້ວກໍໄປສົ່ງອີກ ດຸ ກໍໄປ ໄວ້ຢູ່ເຮືອນໃໝ່ເລີຍ. ໄປນອນຕິ ຢ້ານ ເອີ ອ້າຍກໍເອົາເມືອ. ບໍ່ໄດ້ເພຫຼາຍຕິ ຕໍ່ຊິ ຕໍ່ ຄັນບໍ່ ຕໍ່ກັນບໍ່ ຂອງອ້າຍບໍ່? ບໍ່ ອ້າຍຜູ້ໜຶ່ງຜູ້ເຈາະນ້ຳຫັ້ນ ກໍບໍ່ເພຫຼາຍດອກ ເພາະເຮົາຕອກ ເຮົາກໍບໍ່ໄດ້ຕອກນັ້ນນະ ມີແຕ່ດອກດຽວຫັ້ນນະ. ເອີ ເຮົາຕອກ ການນັ້ນເຮົາກໍເອົາເຫຼັກລວດມັດເດ້ ຊື້ເຫຼັກລວດເດີ ລວດຂາວກໍໄດ້ ຫຼືລວດນີ້ກໍໄດ້ນີ້ ລວດນີ້ບໍ່ຢາກຄັກປານໃດ ລວດນີ້ ລວດຂາວໃຫ້ມັນແນ່ ມັນຮຶກນະ. ເອົາລວດມາມັດກໍແລ້ວນະ ເຮົາຕອກໃສ່ໄມ້ກັນຊື່ໆ ມັນຄົບກັນຫັ້ນນະ ຄ້ຳໃນສ່ວນຫັ້ນສ່ວນນີ້ຊື່ກໍບໍ່ ດອກດຽວຊື່ດອກ ຕອກກໍບໍ່ເສຍຫາຍດອກ ແຕ່ອ້າຍກະເທີນມັນຕອກໄດ້ຂອງໝູ່ນະ ອ້າຍກໍເລີຍເອົາເລີຍຊະ ແຕ່ເພິ່ນກໍບໍ່ວ່າໃຫ້ເອົາເງິນດອກ ເພິ່ນວ່າໄປສົ່ງນະ ແຕ່ອ້າຍກໍ ກະທີ່ບາງທີກໍຊິໃຊ້ນະ ເລີຍຊື້ເລີຍຊະ ເພາະວ່າມັນກໍຖືກແດ່ລາຄາ ລາຄານີ້ ຕອນເຮົາຊື້ກໍເທົ່າໃດ 80 ເນາະ ເພາະວ່າອ້າຍໄປຕອກ ອ້າຍວ່າເລີຍກໍ 60 ຊະ ນີ້ໄມ້ຊິງໄຟກໍໄດ້ ບໍ່ ນີ້ແປ້ນກໍໄດ້ນະ ເສົາ ໂດຍ ດຳເຮົາຄ້ຳຊື່ໆນະ ໄມ້ແປ້ນນີ້ກໍໄດ້ ແຕ່ວ່າເຫຼັກລວດນີ້ຊື້ເດີ ຕ້ອງມີເຫຼັກລວດເນາະ ມີແລ້ວເຂົາມັດເດ້ເສົາ ຂອງເຂົາແມ່ນຕົວເຮົາເອົາມາບາງຢ່າງ ໃສ ບໍ່ ຢູ່ຫັ້ນ ເຫຼັກລວດ ເຂົາໄປເອົາຢູ່ບ້ານທົ່ງຫວາຍ ເຫຼັກລວດບໍ່? ໄມ້ເສັ້ນ 3 ແມັດກໍມີ 4 ແມັດກໍມີ 5 ແມັດກໍມີ ເພາະຕົວນີ້ໄມ້ຊຸມໄຟຕົວນີ້ ເຈົ້າຊິດັນຂຶ້ນອັນນີ້ ອັນນີ້ຕົວດັນມັນເນາະ ກໍບໍ່ໄດ້ ດັນກໍບໍ່ຍາກປານໃດນະ ຄາວດຽວດອກ ຍໍສ່ຳນີ້ 15 ເສົາ ຍໍຂຶ້ນ ເພາະວ່າມັນເລິກເດ້ ເຈົ້າ ເຫັນບໍ່? ມັນເລິກງ່າຍ ລາວຊິຈັບນີ້ກໍໝົດມື້ແລ້ວ ລາວຈັບຫຼ່ຽມຈັບຫຍັງອີກ ມັນຊິໄປເອົາກໍໄດ້ຢູ່ເຮືອນ ແຕ່ກັບໄປກັບມາສົ່ງ ເສຍນ້ຳມັນລົດນີ້ ກັບໄປກັບມາ ເອົາເບິ່ງຢູ່ນີ້ເລີຍ ຄັນອ້າຍປະຕອນນັ້ນ ອ້າຍບໍ່ຮູ້ເດ້ວ່າຈະເສຍຕອນໃດນີ້ ເຮົາກໍບໍ່ໄດ້ນອນເຝົ້າແມ່ນບໍ່? ອ້າຍກໍຢ້ານມັນເສຍບາດນີ້ ເຮົາບໍ່ຮູ້ເດ້ ເພາະແຄມທາງແມ່ນບໍ່? ຄັນຢູ່ໃກ້ເຈົ້າ ມັນໃກ້ໆນີ້ຍັງແຄ່ແນ່ ໂຕນໄປເບິ່ງໃຫ້ເດີຄາວດຽວນະ ເບິ່ງໜ້ອຍໜຶ່ງຫັ້ນນະ ແລ້ວກໍເມືອແມ່ນບໍ່? ແບບເບິ່ງ ຈອບເບິ່ງນີ້ ເຮົາກໍເມືອນະ ພໍເຂົາເຫັນເຮົາແດ່ນະ ອັນນີ້ ໂອ້ຍ ພວກອ້າຍພຸ້ນ 35 ບໍ່ໄດ້ຮູ້ເດ້ ພີ່ນ້ອງເອີຍເນາະ ມັນບໍ່ໄດ້ວ່າດອກ ບ້ານເມືອງເຂົາຊິເອົາ ເຮົາກໍຢ້ານຄົນອື່ນນຳແດ່ ກັນໄວ້ ເພາະຄົນອື່ນມັນກະທ່ຽວໄປທ່ຽວມາແມ່ນບໍ່ ເຂດນັ້ນ ມັນແມ່ນແຕ່ວ່າບ້ານຫ້ວຍດຳເດ້ ບ້ານໜອງກັນ ອາຫັງ ແມ່ນໝົດເນາະ ໂອ້ ຫຼາຍ ພຸ້ນເຫາະທົ່ງວອກທົ່ງວາຍ ນີ້ກໍທາງບ້ານໂກງພີ່ນ້ອງ ໄວລຸ້ນມັນຫຼາຍເດ້ ເຮົາບໍ່ໄດ້ວ່າບ້ານນັ້ນບ້ານນີ້ນະ ເຮົາກັນໄວ້ກ່ອນ ເອົານຸ່ງຫຼືບໍ່ຫານ ຖ້າເຮົາເຮັດແລ້ວແລ້ວ ຈຶ່ງວ່າຕັດໝຸ່ນມາຖີບ ຄືໄມ້ແປ້ນກະຕີແບບນີ້ກໍສ່ຳນີ້ແຫຼະ ມັນກໍບໍ່ໄດ້ແຕກ ໄມ້ແປ້ນອ້າຍແຕກ ໄມ້ຕົວນີ້ບໍ່ແຕກ ເຊື່ອຢູ່ເນາະ ໄມ້ຕົວນີ້ຄັກເດ້ ຕີແບບ ໃນເລື່ອງ ພີ່ນ້ອງເອີຍ ມີແຕ່ວ່າມື້ອື່ນນີ້ເຮົາຂຶ້ນລົງໄປພຸ້ນເນາະ ມື້ອື່ນລົງໄປພຸ້ນ ມື້ຮືນີ້ ເດີ ອ້າຍຊິໂທຫາ ຕອນແລງຊິໂທຫາທາງພໍ່ແກະເພິ່ນ ໂດຍ ຊິນັດເພິ່ນມື້ຍໍ ໃຫ້ເພິ່ນໄປ 6 ໂມງ ອ້າຍຊິມາແຕ່ 6 ໂມງຫັ້ນແຫຼະ ໂດຍ ມາຖ້າກ່ອນນະ ເພື່ອກະກຽມພໍດີ 7 8 ໂມງຍໍ ຄັນຍໍນີ້ກໍປະມານຕາເວັນນີ້ກໍ ມັນກຳລັງຂຶ້ນນະ ພໍດີຍໍເສົາກາງກ່ອນນະ ເສົາກາງ ເອົາເລິກເອົາວັນ ເອົາເສົາກາງກ່ອນຂຶ້ນກ່ອນ ກໍໂຕເສົາຊຸມນີ້ແລ້ວແຕ່ 10 ໂມງ 11 ໂມງກໍຍໍໄດ້ນະ ພຽງວ່າເສົາກາງຊື່ໆເນາະ ຕາມຄວາມເຊື່ອເຮົາຫັ້ນນະ ພຽງວ່າຕາເວັນມັນກະບໍ່ແກ່ ຂຶ້ນມາສູງແລ້ວແກ່ແລ້ວບໍ່ຄັກເພິ່ນວ່າ ແຕ່ບ່າວນົງກະປະມານ 8 ໂມງ ເພາະບ່າວຕຽງເພິ່ນກໍມາເກືອບທັນເດ້ລາວ ບ່າວຕຽງລາວມາເດ້ ແຕ່ເວົ້າລາວນະ 6 ໂມງ ໂອ້ ບໍ່ທັນດອກລາວວ່າ ແຕ່ຫັ້ນກໍຍັງລາວມາເກືອບທັນ ໄດ້ສອງເສົາ ສາມເສົາເຕີບ ລາວຍໍ ເພາະວ່າເມືອງກໍພ້າວແດ່ ພີ່ນ້ອງເນາະ ມັນກໍບໍ່ຍາກດອກ ມັນເສົາເຮົາກໍໂຈມບໍ່ໜັກປານໃດດອກ ເສົາຕົວນີ້ 10 ຄົນ ແຕ່ວ່າຫາຄິງລົດເດີ ແມ່ນບໍ່? ມີຄິງລົດເລີຍບໍ່? ຄິງລົດ ລົດຈັກ ຄິງລົດຈັກຫັ້ນເດ້ ຄິງໂຕຢາງນອກ ຢາງນອກຫັ້ນເດ້ ມັນງ່າຍ ຍົກແກ່ມາ ຄັນອ້າຍມີກໍຖືມາ ຊິມີບໍ່? ຢູ່ນີ້ບໍ່ມີຮ້ານ ບໍ່ ສາຍພານມີບໍ່? ສາຍພານ ສາຍພານໜ້າຈະມີຢູ່ ສາຍພານກໍໄດ້ ສາຍພານລົດຫັ້ນແຫຼະ ຖ້າອ້າຍມີຊື້ມາດອກຈັກສອງອັນຄັນມີ ແຕ່ວ່າຄັນຢູ່ທ່າແຕງຫັ້ນບໍ່ອຶດດອກພີ່ນ້ອງເອີຍ ມີແຕ່ມື້ບາງທີເຮົາໄປພຸ້ນ ມີເດ້ກະລາລົດແຕ່ນັ້ນ ເຮົາຂໍເລີຍ ກໍເອົາເລີຍເນາະ ຈັກສອງອັນ ບ່ອນໃດມີບ່ອນແປງລົດຂໍເລີຍ ສອງສາມອັນນີ້ນະ ຢາງໃນ ຢາງນອກຊື່ໆ ບໍ່ວ່າຕິເຂົາຊິບໍ່ໃຫ້ຊ້ຳ ຢາງນອກເຂົາຖິ້ມເລີຍພີ່ນ້ອງເອີຍເນາະ ອັນຄືແຕ່ກີ້ຫຼາຍຢູ່ນຳບ່າວນົງ ຫຼາຍຢູ່ ຢູ່ເຮືອນ ເພາະວ່າແປງລົດເດ້ຕອນນັ້ນ ຕອນນີ້ກະບໍ່ໄດ້ແປງພີ່ນ້ອງເອີຍເນາະ ບໍ່ໄດ້ເຂົ້າໄປຫານ້ອງບອງບໍ່? ເບິ່ງຕອນແລງນີ້ ຕອນແລງຊິເຂົ້າໄປ ເບິ່ງນ້ອງເພິ່ນ ອາບນ້ຳອາບໃນແລ້ວກໍຈະໄປ ບາງເທື່ອບໍ່ໄດ້ຖ່າຍຄລິບ ຫຼືໄດ້ຖ່າຍ ກໍໄລຟ໌ສົດເອົາ ຊິໄລຟ໌ສົດ ຄັນນ້ອງເພິ່ນສະດວກ ໄລຟ໌ສົດປະມານຊົ່ວໂມງໜຶ່ງນະ ແລ້ວກໍນອນພັກຜ່ອນ ເພາະວ່າ FC ເພິ່ນກະ ຕອນເພິ່ນໃຫ້ກຳລັງໃຈເຮົາຫັ້ນແຫຼະ ຕອນເຮົາເຮັດ ຕອນເຮົາສ້າງເຮົາສາ ເຮັດເຮືອນເຮັດຊານ ພີ່ນ້ອງເນາະ ເພິ່ນກໍຢາກເບິ່ງໃຫ້ເຮົາ ແລ້ວກໍເບິ່ງໂຄສະນາແຫຼະສຳຄັນ ເພາະວ່າເຮົາກໍບໍ່ມີລາຍໄດ້ທາງໃດເດ້ພີ່ນ້ອງ ມີແຕ່ໂຄສະນາ ວ່າເປັນຢູທູບ ມັນເກີນວ່າເຮົາຊິຂໍແຕ່ທາງຜູ້ໃຫຍ່ເພິ່ນກໍເປັນໄປບໍ່ໄດ້ ບ່າວຕູນເພິ່ນກໍເກງໃຈ ອັນນີ້ເພິ່ນຢາກຊ່ອຍ ແຕ່ເຮົາກໍຮັບຫັ້ນນະພີ່ນ້ອງ ໃນໃຈນ້ອງເພິ່ນກໍບໍ່ຢາກຮັບແຫຼະ ແຕ່ວ່າມັນ ເພິ່ນ ຈຸດປະສົງຂອງເພິ່ນ ເພິ່ນຢາກເຮັດໃຫ້ເຮົາ ເຮົາກໍຕ້ອງໄດ້ຮັບພີ່ນ້ອງເນາະ ບໍ່ແມ່ນວ່າເຮົານີ້ໄປຂໍໄດ໋ພີ່ນ້ອງເນາະ ຄືບ່າວຕູນກໍບໍ່ໄດ້ຂໍໄດ໋ ເຮັດໃຫຍ່ເຮັດງາມ ຢາກເຮັດແນວນັ້ນແນວນີ້ກໍເຮົາບໍ່ໄດ້ຂໍເດີພີ່ນ້ອງເດີ ແຕ່ວ່າຈຸດປະສົງຂອງຜູ້ໃຫຍ່ເພິ່ນໃຫ້ເຮັດ ແຕ່ລະນີ້ເພິ່ນວ່າຮ້ານຄ້າກໍເຮັດພໍດີງາມ ສີເສົາອອກໄປ ເບິ່ງນັ້ນ ເຮັດຮ້ານຄ້າບໍ່? ແມ່ນ ຢູ່ເບິ່ງນັ້ນ ຄິດວ່າຮ້ານຄ້າຊິບໍ່ເປັນຫຍັງດອກເນາະ ຈະເຮັດ ທາງສາມແພ່ງຄືອ້າຍເວົ້າຫັ້ນ ໃສ່ເຮັດບ່ອນນີ້ເຫລອ? ແມ່ນ ຫຼຸດອອກບໍ່ນີ້? ຖົມເລີຍ ຖົມເລີຍ ອະນາຄົດຕໍ່ໜ້າມີເງິນຊັ້ນດອກ ຕັດຖົມ ບໍ່ເປັນຫຍັງດອກ ຄິດໃນໃຈນະມັນ ທາງສາມແພ່ງບໍ່? ເລື່ອງດີຫຼືບໍ່ດີ ມັນແລ້ວແຕ່ເຮົາໂຕນັ້ນ ເລື່ອງວ່າມັນບໍ່ດີຍ້ອນຫຍັງ ອ້າຍວ່າ ຢ້ານໝູ່ແລ່ນລົດແຕ່ພຸ້ນ ຍິນບໍ່? ມັນແລ່ນໄວ ມັນກາຍເດ້ ກາຍໂຄ້ງ ເຂົ້າໃຈບໍ່? ທາງສາມແພ່ງ ໝູ່ວ່າດີຍ້ອນຫຍັງ ວ່າທາງເປັນຫຍັງຄືສາມແພ່ງມັນບໍ່ດີ? ຍ້ອນຢ້ານອັນຕະລາຍລົດຫັ້ນນາ ເຂົ້າໃຈບໍ່? ເວລາເຂົາຂີ້ເມົາເດ້ເນາະ ເຂົາແລ່ນໄວເດ້ ບາງຄັ້ງເຂົາລືມເດ້ທາງຫັ້ນນະ ຊັດໃສ່ເຮືອນເຮົານະ ອ້າຍເວົ້ານັ້ນຊື່ໆນະ ພີ່ນ້ອງເອີຍເນາະ ຕາມຮວງຈຸ້ຍເຂົາກໍບໍ່ວ່າດອກເນາະ ແຕ່ມັນກໍເຮັດໄດ້ແລ້ວຢູ່ນີ້ ກໍໄດ້ແຫຼະ ແຕ່ເຮັດເບື້ອງນັ້ນຫຍັບໜ້ອຍໜຶ່ງເນາະ ແມ່ນບໍ່? ແຕ່ໃກ້ໝໍ້ແບງອີ່ຫຼີພີ່ນ້ອງ ບໍ່ໃກ້ ນ້ອງບໍ່ເຂົ້າໃກ້ ມັນກໍຢູ່ນີ້ນະ ປະມານຈັກແມັດ? ປະມານສ່ຳ 4 ຄູນ 4 ຫຼືວ່າ 5 ຄູນ 5 ບັດຊິໄວ້ລົດໄວ້ລ່າງເດ້ ຊິຕັນເລີຍບໍ່? ລົດຢູ່ໃສ? ບໍ່ມີລົດ ເວົ້າແລ້ວລົດນີ້ຫົວເລີຍ ເອົ້າ ບັດນີ້ລົດຕອກໆກັນເດ້ ຊື້ລົດຕອກ ສົມມຸດເຮົາຊື້ລົດຕອກກັນເດ້ ເອົ້າ ເບິ່ງນີ້ ຊິເຂົ້າໄດ້ຢູ່ບໍ່? ໄດ້ ບາງທີມີເງິນພໍໄດ້ຊື້ລົດຕອກ ພີ່ນ້ອງເອີຍເນາະ ຄັນມີເງິນກໍມີແຕ່ຈະເຮັດແບບກັນສາດຢູ່ນີ້ ກັບບ່ອນເຮັດຫ້ອງ ໄວ້ເຄື່ອງ ເຄື່ອງອັນນັ້ນ ເປັນເຄື່ອງແບບເສດເຫຼືອຫຍັງຫັ້ນນະ ເປັນແບບຕາກເຄື່ອງຕາກຂອງເນາະ ແມ່ນ ຕາກເຄື່ອງ ຕາກຫຍັງ ຕາກເຄື່ອງເຮັດຢູ່ພຸ້ນຫຼັງບ້ານກໍໄດ້ ຕາກເຄື່ອງ ພຸ້ນ ພີ່ນ້ອງເອີຍ ໂອ້ ຄັກ ເບິ່ງຕາ ຊ່າງເຮັດ ມັກແບບນີ້ບໍ່? ບໍ່ ໃຫຍ່ມານີ້ຢາກເປັນຫຍັງ? ຮະ? ຍັງບໍ່ທັນໄດ້ຄິດວ່າແບບ ໂອ້ ໃຫຍ່ມານີ້ຢາກເປັນອັນນັ້ນອັນນີ້ບໍ່ ຫຼືວ່າຢາກເປັນກຳມະກອນກໍ່ສ້າງ? ຍັງບໍ່ທັນເຮັດດອກ ບໍ່ທັນຢາກເປັນຫຍັງດອກ ພີ່ນ້ອງເອີຍເນາະ ມີແຕ່ວ່າດີເລີຍ ເທຫັ້ນເທນີ້ເນາະ ໄປບັດນີ້ ຊິກັບແລ້ວບັດນີ້ ກັບບໍ່? ອ້າຍຄືຊິເຂົ້າເບິ່ງພວກເຂົາເຮັດໄຟ ຕໍ່ໄຟນະ ໄຟ ຕ້ອງມາພໍດີຄ່ຳນະ ເພິ່ນລົງ ເພິ່ນມາລົງ ແຕ່ວ່າພວກເຈາະນີ້ບໍ່ໄດ້ເຈາະ ບໍ່ໄດ້ຈົກເລີຍດິນ ນີ້ເດ້ຍາງລົດ ງາມຢູ່ດິນ ເອົາ ບໍ່ງາມໄປໄດ້ຢູ່ຄອຍຕອນນັ້ນ ເສຍດາຍເດ້ຕອນເຮົາຖົມ ກໍດີກັນເດ້ ມັນແໜ້ນ ດິນຫີນແໜ້ນ ຢ່າແຫຼະ ມັນຈະຄັນກັນນ້ອງລົງດິນນີ້ ສາມຄັນພໍບໍ່? ບໍ່ພໍດອກ ພໍບໍ່? ພໍ ອາດຈະພໍຢູ່ນະ 50 ໄດ໋ນີ້ ສູງ 50 ສູງ 50 ບໍ່ພໍ ຫ້າຄັນ ຫົກຄັນເນາະ ປະມານນັ້ນແຫຼະ ຫ້າຄັນ ຄືຂອງອ້າຍນີ້ ໂອ້ ຫຼາຍໄດ໋ 10 ເລິກ 10 ປາຍແຫຼະ ເລິກ ເລິກແລ້ວ ແມັດປາຍເດ້ ຈັກແຫຼະ ກໍເບິ່ງກ່ອນຕາມຕົວຈິງ ທີ່ສາມຄັນຄືຈະວ່າລົດໃຫຍ່ເດ້ນີ້ເນາະ ບໍ່ຫຼາຍກໍໃຫ້ທັນເນາະ ລົດນີ້ເນາະ ຄັນນີ້ ໜ້າຈະທັນຢູ່ລົດອັນນີ້ ເພາະວ່າເພິ່ນເບິ່ງເພິ່ນຍັງບໍ່ແລ້ວ ເນາະ ປະມານ 2 ເດືອນເພິ່ນວ່າຢູ່ 2 ເດືອນບໍ່? 2 ເດືອນ 3 ເດືອນ ໜ້າຈະທັນຢູ່ ທາງອ້າຍແດງເພິ່ນເຮັດງານ ຮອດເດືອນ 5 ນະລາວວ່າ ເດືອນ 4 ເດືອນ 5 ແຫຼະ ເດືອນ 4 ເດືອນ 4 ເດືອນ 5 ແລ້ວກໍຊິກັບຫັ້ນແຫຼະ. ມັນຍາມບຸນເດ້ ຜົມກໍຊິກັບຫັ້ນ ແຕ່ທັນນີ້ດອກ. ຫຼາຍເນາະ ລົດທ່ຽວໄປທ່ຽວມາຢູ່ສ່ຳຕົວເມືອງ. ໄປ ກັບດວງຕາ ໄປ ໄປ ມີແຕ່ມື້ອື່ນຈັ່ງວ່າກັນ. ມື້ອື່ນວ່າກັນ. ໄປທາງໃດຊິລົງ? ຫັ້ນແຫຼະ ຊິລົງໄປທາງໃດກ່ອນ? ອາດຊິໄປຖ້າຢູ່ບ້ານເດີ. ບາງເທື່ອວ່າຊິອອກໄປທາງນີ້ ເພາະວ່າຊິ ເພາະຢ້ານຢູ່ພຸ້ນບໍ່ມີ ວ່າຊິຊື້ບ້ານແບບນັ້ນນະ. ຄັນອອກຢູ່ນີ້ ອ້າຍຊິຖ້າຢູ່ນີ້. ຂີ່ລົດຄັນດຽວກໍໄດ້ຕິເນາະ. ຈັກຄົນ? ກັບໄອ້ໜຸ່ມ ໄອ້ນ້ອງ ເພາະເຮົາກໍຢູ່ທາງນອກເນາະ. ເຮົາກໍຢູ່ນອກກໍໄດ້. ນອກກໍໄດ້ນະ ອ້າຍບໍ່ຍາກເນາະ. ຫຼືມັນຍາກກໍມີແຕ່ໃຫ້ລາວ ອ້າຍຊິໄປກ່ອນກໍໄດ້. ກໍແນວໃດ ແນວສະດວກ ໄປແນວນັ້ນ. ບາງທີບັດລາວຢາກເມືອເດ້ ມັນຍາກເດ້. ບາງທີລາວຢາກເມືອ ບາງທີອ້າຍຢາກເມືອ. ເຮົາກໍ ມັນຂີ່ເອົາລົດຈັກດີກວ່າພີ່ນ້ອງ ບ່າວນົງຊິໄປ. ເຮົາຊິຫາເພິ່ນໄປນຳ ຊື້ບ້ານກັບຊື້ຮົ້ວມັນ ຮົ້ວວິດ. ຊື້ໝົດຫັ້ນນະ. ກໍຊິຊື້ຄົບເລີຍນະ ສັງກະສີ ມັນຄົບເລີຍ ຕະບອກຕະປູຫັ້ນນະ ຄິດລາຍໝົດແລ້ວນະ. ໃຫ້ຈົດລາຍລະອຽດເລີຍ ຈຶ່ງລົງໄປເລີຍນະ. ທາງອ້າຍຊິຖ້າຢູ່ຫັ້ນ ຢູ່ບ້ານ ຮອດແລ້ວກໍບີບກີແກແລ້ວໄປເລີຍ. ອ້າຍກໍຕາມໄປເລີຍ ເປັນຈັ່ງໃດເນາະ. ໄປ ໂອເຄ ໄປ ໂດຍ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ນະ ພີ່ນ້ອງເອີຍ ເປີດພາບມາຢູ່ເຮືອນບັດນີ້. ເອົາສາຍໄຟຟ້າ ກຳລັງມາຕໍ່ໄຟ ຕໍ່ແຕ່ພຸ້ນ ພີ່ນ້ອງເອີຍ ຍ່າງຮອດພຸ້ນ ມາຍ່າງພີ້ ລົງນີ້ ຄອມໄວ້ຢູ່ນີ້ພີ່ນ້ອງ ວິດຢູ່ດອກ. ມາຈາກບ້ານບ່າວຕູນກໍມາເບິ່ງພີ່ນ້ອງເນາະ. ນີ້ພໍດີແລ້ວເພິ່ນເທພີ່ນ້ອງເນາະ. ມີແຕ່ຊິເອົາດິນເຂົ້າບາດນີ້. ໂອ້ ໝົດຫຼາຍເຕີບແລ້ວດິນກະ ຕາມເບິ່ງນີ້ພີ່ນ້ອງເອີຍ. ຫ້ອງລະຄັນຈັກເປັນຈັກໂຕ ຫ້ອງລະຄັນປະມານນັ້ນແຫຼະນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຄັນ ຫົກ ແປດ 48 5 ລ້ານ 6 ລ້ານ ປະມານ 6 ລ້ານ. ບັດໂຕຈົກດິນນີ້ຕ່າງບໍ່ນີ້? ໃສ? ກໍບໍ່ນີ້ ຈ້າງນີ້ 6 ລ້ານນະ ຈ້າງເຂົາ. ຖ້າວ່າມາຖົມນີ້ກໍ 6 ລ້ານ ຄັນເອົາລົດ. ກໍເປັນ 12 ບໍ່ ຄັນເຮົາບໍ່ເອົາມາຈົກນີ້ ຄັນເຂົາຈົກຢູ່ນີ້ ເຮົາກໍບໍ່ເສຍແຫຼະ ເອົາດິນຢູ່ນີ້ເອົາ ເອົາດິນຢູ່ນີ້ກໍບໍ່ໄດ້ເສຍດອກ ພີ່ນ້ອງເອີຍເນາະ. ຖ້າລົດມັນມາ ນ້ຳຊິເຈາະໄວ້ແລ້ວ. ຈັກຄົນມາຕໍ່ໄຟ? ຢ້ານນ້ອງ ບໍ່ແມ່ນຄົນເລີຍ ນ້ອງນະ. ກໍເຫັນຄືນ້ອງ ບັດຄົນໜຶ່ງ ຄົນມາເຮັດຊ່ອຍຊື່ໆ. ນ້ອງນັ້ນແຫຼະ ແຕ່ມັນກໍຢູ່ໄຟຟ້າຄືກັນ ຢູ່ໄຟຟ້າໝົດ ໝົດສອງ ໝົດສອງພຸ້ນນະ ຢູ່ນະ ຢູ່ໄຟຟ້າໝົດ. ຜັກກະເດົາພີ່ນ້ອງເອີຍ ເຈາະນ້ຳຮຽບຮ້ອຍ ນ້ຳກໍໄດ້ຫັກບໍ່ ຕໍ່ສັ້ນໂພດ ຕໍ່ຍາວໆ ຕໍ່ສັ້ນກໍຊິຫັກນັ້ນແຫຼະ. ອັນນີ້ເຈາະນ້ຳ ຊິປູກຜັກພີ່ນ້ອງເນາະ ແມ່ເພິ່ນຢູ່ນີ້ ບ່າວນົງວ່າຊິກ້າເບ້ຍກາເຟກ່ອນຢູ່ນີ້ ກ້າເບ້ຍກາເຟໄວ້ຢູ່ນີ້ ເພາະວ່າຊິປູກແຫຼະພີ່ນ້ອງເອີຍເນາະ. ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບໃຈ ຂອບຄຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເດີເນາະ ບາຍບາຍ.